ສະບາຍດີທຸກຄົນ, ມື້ນີ້ຂ້ອຍຈະພາທຸກຄົນມາເບິ່ງຊີວິດປະຈຳວັນຂອງຂ້ອຍໃນຟາມງົວໃນປະເທດນິວຊີແລນ, ເຊິ່ງເປັນໜຶ່ງໃນປະເທດທີ່ມີທິວທັດທຳມະຊາດສວຍງາມຫຼາຍ ແລະ ມີອາກາດທີ່ດີສຸດໆເລີຍ. ອັນນີ້ກໍເປັນວິວໜຶ່ງໃນຟາມງົວທີ່ຂ້າພະເຈົ້າກຳລັງເຮັດວຽກຢູ່. ສະບາຍດີ, ຂ້າພະເຈົ້າຊື່ຈົງມົວ, ປັດຈຸບັນແມ່ນກຳລັງເຮັດວຽກຢູ່ໃນຟາມງົວນົມໃນເມືອງໄຄຣສເຊີດ ປະເທດນິວຊີແລນ. ຈຸດເລີ່ມຕົ້ນໃນການມາເຮັດວຽກຂອງຂ້າພະເຈົ້າແມ່ນເລີ່ມຈາກມາຮຽນພາສາອັງກິດ. ຫຼັງຈາກມາຮຽນພາສາອັງກິດແລ້ວ, ຂ້າພະເຈົ້າກໍໄດ້ສະໝັກຮຽນໃນສາຍກະສິກຳ, ເຊິ່ງເປັນຄອດໄລຍະສັ້ນ, ເຂົາຈະເອີ້ນວ່າ Primary Industry Skill Course ເນາະ, ເຊິ່ງໃຊ້ເວລາຮຽນທັງໝົດແມ່ນ 3 ເດືອນ. ເຊິ່ງຫຼັງຈາກຮຽນຈົບແລ້ວ, ຂ້າພະເຈົ້າກໍມາເລີ່ມວຽກເລີຍ. ທຸກໆເຊົ້າຂອງຂ້ອຍແມ່ນຕ້ອງໄດ້ຕື່ນເວລາ 4 ໂມງ ຫຼືວ່າ 4 ໂມງປາຍ ເພື່ອມາລີດນົມງົວເນາະ, ເພາະວ່າເວລາລີດນົມງົວແມ່ນ 5 ໂມງ. ຫຼັງຈາກທີ່ວ່າລີດນົມງົວພາກເຊົ້າແລ້ວ, ພາກສວຍແມ່ນຈະມາເກືອລູກງົວນ້ອຍ ແລ້ວກໍວຽກທີ່ເປັນມະຍິກມະຍ່ອຍຢູ່ໃນຟາມ ເຊັ່ນວ່າເປີດສະປຣິງເກີ, ຫົດສວນຫຍ້າ ຫຼືວ່າແປງຮົ້ວ. ສຸດທ້າຍນີ້ ຖ້າວ່າອ້າຍນ້ອງ ຫຼືວ່າໝູ່ເພື່ອນຜູ້ໃດສົນໃຈຢາກຮຽນຕໍ່ຕ່າງປະເທດ ແຕ່ຍັງບໍ່ຮູ້ວ່າຈະເລີ່ມຕົ້ນຈາກໃສ, ສາມາດຕິດຕໍ່ຫາທາງທີມງານ iStudy ເພິ່ນໄດ້ເລີຍ. ເພິ່ນຈະບໍລິການແນະນຳປຶກສາດ້ານການຮຽນຕໍ່ຕ່າງປະເທດ, ບໍ່ວ່າຈະເປັນການແນະນຳການກະກຽມເອກະສານເພື່ອຍື່ນຂໍວີຊາ ຫຼືວ່າການປຶກສາສາຍທີ່ວ່າຈະໄປຮຽນ, ເມືອງທີ່ຈະໄປຮຽນ ຫຼືການບໍລິການຫຼັງຈາກທີ່ວ່າໄດ້ໄປຮຽນແລ້ວ, ເຊັ່ນວ່າ ການແນະນຳການໃຊ້ຊີວິດປະຈຳວັນ, ການເລືອກທີ່ພັກ ຫຼືວ່າການແນະນຳການຊອກຫາວຽກພາດທາມ ພວກນີ້ເປັນຕົ້ນ. ສິ່ງໜຶ່ງທີ່ວ່າຂ້າພະເຈົ້າປະທັບໃຈຫຼາຍກໍຄືຄວາມໃສ່ໃຈຂອງເພິ່ນ ທີ່ວ່າຊ່ວຍແກ້ໄຂບັນຫາທຸກຂັ້ນຕອນຈົນວ່າສຳເລັດ. ຂໍໃຫ້ທຸກຄົນໂຊກດີ.